ປ່ອຍນຳເຂົ້າແຕ່ລະເຮືອນ ແຕ່ລະເຮືອນ. ໄດ້ຄະແນນມາແລ້ວ ອັນທີໜຶ່ງກໍໄຟຟ້າແລ້ວ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບຕອນເຊົ້າວັນນີ້ ໝູ່ບ້ານບ້ານເຮົາກໍພາກັນມາລວມຢູ່ໂຮງຮຽນເນາະ. ເຮົາມາລວມວຽກງານກ່ຽວກັບອັນວຽກໂຄງການນີ້ແຫຼະ, ໂຄງການເພິ່ນຈະມາຊ່ວຍເຫຼືອໝູ່ບ້ານເຮົາ ແລ້ວກະໝູ່ບ້ານ ບ້ານຫ້ວຍໄລ່ ທີ່ບ້ານຂຶ້ນກັບບ້ານເຮົາເນາະ ເພິ່ນຈະມາຊ່ວຍເຫຼືອ. ແຕ່ວ່າຄັ້ງກ່ອນຫັ້ນ ໝູ່ບ້ານເຮົານີ້ສະເໜີໄຟຟ້າເນາະ ວ່າຢາກໄດ້ໄຟຟ້າໃຫ້ເຂົາເຈົ້າມາສົ່ງ, ແຕ່ວ່າທາງໂຄງການຫັ້ນເຂົາວ່າງົບບໍ່ພໍເນາະ ກໍເລີຍໃຫ້ປະຊາຊົນຫັ້ນທົບທວນຄິດໃໝ່ ສະເໜີແນວອື່ນອີກເນາະ ຢ້ານວ່າບໍ່ໄດ້ອັນໄຟຟ້າຫັ້ນເນາະ. ງົບທີ່ເພິ່ນໃຫ້ນີ້ແມ່ນ 800 ລ້ານເນາະ 800 ລ້ານ. ອັນໃດແບບວ່າໃຫ້ມັນພໍ ເຮົາກໍຊິສະເໜີ, ອັນໃດແບບບໍ່ພໍ ພວກອັນໂຄງການກໍບໍ່ຈັກຊິຕອບສະໜອງ ເພາະວ່າງົບມີແຕ່ 800 ເທົ່ານັ້ນເນາະ. ຈາກບ້ານເຮົາໄປຫາຈຸດທີ່ມີອັນໄຟຟ້າຫັ້ນກໍປະມານ 4 ຫຼັກບໍ 4 ຫຼັກ 5 ຫຼັກນີ້ແຫຼະ ປະມານນັ້ນ. ເຮົາກໍບໍ່ຮູ້ວ່າມັນພໍຫຼືບໍ່ ງົບຫັ້ນ ຫຼືວ່າບໍ່ພໍກໍບໍ່ຮູ້, ແຕ່ວ່າໂຄງການເພິ່ນວ່າບໍ່ພໍ ກໍເຮົາບໍ່ຈັກຊິເຮັດ. ມີແຕ່ໄປຕິດຕາມເບິ່ງນຳກັນຈັກໜ້ອຍນີ້ແຫຼະ ວ່າພວກເຮົາຊິສະເໜີຫຍັງ. ເຂົາເຈົ້າກຳລັງເຕົ້າໂຮມຢູ່ໂຮງຮຽນລຸ່ມຫັ້ນ, ໂຮງຮຽນນີ້ນີ້ບໍ່ໄດ້ເຕົ້າໂຮມດອກ, ຢູ່ນີ້ມັນຍາກແດ່, ອີກຢ່າງກະຫຼັງຄາມັນຮົ່ວ. ຄືຢູ່ນີ້ແຫຼະ ຈຸດທີ່ເຮົາມາເຕົ້າໂຮມຢູ່ໂຮງຮຽນ ລະຫວ່າງສອງໝູ່ບ້ານ ບ້ານນາເວີນກັບບ້ານຫ້ວຍໄລ່ ມາເຕົ້າໂຮມຢູ່ນີ້ ເພາະວ່າບ້ານຫ້ວຍໄລ່ນີ້ບ້ານຂຶ້ນກັບບ້ານເຮົາ. ນາຍບ້ານ ເຂົ້າໄປຖ່າຍຮູບກ່ອນ ນາຍບ້ານ ຈັກໜ້ອຍຈັ່ງອັນນັ້ນ. ໄປ ໄປ ເຂົ້າໄປ ໄປຖ່າຍຮູບ. ສົ່ງນາຍບ້ານ ສົ່ງ ນາຍບ້ານແຕ່ງໂຕຄັກ ສຸພາບດີຢູ່. ໂອ້ຍ ໂຮງຮຽນກະເປ່ເພແລ້ວ ມີແຕ່ນ້ຳຝົນສະລົງ. ຫ້ອງຄົວຂອງໂຮງຮຽນກໍມີຄົນມາພັກມາຢູ່ເນາະ. ມີຄອບຄົວໜຶ່ງທີ່ມາອາໄສຢູ່ນີ້ ນີ້ເຂົາເຈົ້າແຕ່ງກິນແຕ່ງຢາກຢູ່ນີ້ແຫຼະ ແລ້ວຫ້ອງທີ່ເຂົາເຈົ້ານອນກໍແມ່ນຫ້ອງນີ້ ນີ້ຫ້ອງນີ້ ເພາະວ່າເຂົາເຈົ້າຍ້າຍຈາກເຮືອນເກົ່າມາຢູ່ນີ້ ເພາະວ່າເຮືອນເກົ່າຫັ້ນມັນຜິດຮີດຜິດຄອງປະເພນີນີ້ແຫຼະ. ອັນນີ້ຫ້ອງເຂົາເຈົ້ານອນ ຂ້າງໃນຄ່ອນຂ້າງມືດ. ໝູ່ບ້ານຂຶ້ນກັບກຳລັງມາ. ເພິ່ນກໍຊິເລີ່ມເວົ້າວຽກເວົ້າງານແລ້ວບາດນີ້. ຮຽນທາງນາຍບ້ານເບີດເນື່ອງ ຫຼືວ່າບ້ານໄລຫັ້ນແຫຼະ ສອງບ້ານ ແພງເນາະ ງານ ປກສ ວ່າສ່ວນເບິດບ້ານເບີດເນື່ອງເນາະ ຄັນຊິວ່າຫ້ວຍໄລກໍແມ່ນ ຢ່າມາເດີ ຝົນຕົກເດີ ແລ້ວມື້ນີ້ເຮົາມີເປົ້າໝາຍອັນໜຶ່ງອີກ ເມື່ອກີ້ນີ້ເຮົາກໍເອົາເງິນມາໃຫ້ແລ້ວ ຄອບຄົວລະ 2 ລ້ານປາຍເນາະ ໄດ້ເບິດແລ້ວເນາະ ຈຳນວນ 60 ຄອບຄົວ ສອງບ້ານນີ້ ເພາະເຮົາມີງົບກໍບໍ່ຫຼາຍ ແລະ ສອງມາເຮົາມີວຽກກ່ຽວກັບເດັກນ້ອຍ 2 ປີລົງມາ ແລ້ວກະມີແມ່ມານ ແມ່ລູກອ່ອນເນາະ ເຮົາບໍ່ມີເງິນຫຼາຍ ແຕ່ວ່າສົ່ງເສີມເລື່ອງການກິນການຢູ່ ບໍ່ຢາກໃຫ້ເຈົ້າຂາດສານອາຫານເນາະ ບໍລິຫານຊຸມຊົນແດ່ ຄ່າໄປໂອນເງິນໂອນຄຳແດ່ແຕ່ລະເທື່ອ ຄ່າຕິດຕາມວຽກແດ່ ພາສີເງິນເນາະ ກະຊັ້ນລະເຮົາຊິກ່ຽວເຂົ້າມາເລື່ອງນີ້ເລີຍ. ສິ່ງທີ່ໃນຮູບນີ້ແຫຼະ ທີ່ເຂົາເຈົ້າໃຫ້ເຮົາສະເໜີ. ນີ້ໆ ຄືເຫັນນີ້ເນາະ ມີຫຍັງກໍວ່າວຽກການປູກການລ້ຽງນີ້ເນາະ ຈະເປັນຫຍັງ ເປັນຈັກປີ ຄືວ່າເອົານ້ຳລິນມານີ້ເນາະ ສົມມຸດວ່ານ້ຳລິນມາ ເຮັດຖັງບັກໃຫຍ່ຫັ້ນ ປ່ອຍນ້ຳເຂົ້າແຕ່ລະເຮືອນ ແຕ່ລະເຮືອນ ພວກເຈົ້າຕ້ອງມີການເກັບເງິນອອມໄວ້ ເວລາກອກມັນແຕກ ອາດຈະປີໜຶ່ງ ຄອບຄົວໜຶ່ງ 20 ພັນ ຫຼື 30 ພັນ ກໍເບິ່ງຄວາມເໝາະສົມ ບໍ່ແມ່ນເຮົາຊິໃຊ້ລ້າໆ ມັນມີເພແນ່ນອນ ມັນຕ້ອງເພ ບໍ່ວ່າໃດມື້ໜຶ່ງກໍຕ້ອງເພເນາະ ຊິເພຫຼາຍເພໜ້ອຍບໍ່ຮູ້ເນາະ ໂດຍສະເພາະດິນລວມເຮົາກໍບໍ່ເຮັດໃຫ້ເນາະ ຫຼືວ່າໄປເຮັດທາງຕັດຜ່າໄຮ່ຜ່າສວນຜ່າເຂດຜູ້ຜະລິດຂອງເຈົ້ານີ້ເນາະ ກໍຄືໄປຖົມລາວບໍ່ຍິນຍອມນະ ໄປຜ່າດິນເຈົ້ານີ້ ໄປຜ່າເຮືອນເຈົ້ານີ້ ຍົກຍ້າຍ ໂດຍທີ່ບໍ່ໃຫ້ ແຕ່ທຸກຢ່າງນີ້ບໍ່ໃຫ້ແຕະຕ້ອງເລື່ອງນີ້ ເຫັນບໍ່? ຫ້າມ ຫ້າມຫຍັງ? ປ່າສະຫງວນ ເຮົາກໍບໍ່ໃຫ້ເຂົ້າໄປຕັດໄມ້ທຳລາຍປ່າ ບໍ່ໄດ້ວ່າເດັກນ້ອຍ ບໍ່ວ່າຜູ້ເຖົ້າ ບໍ່ວ່າແມ່ຍິງ ບໍ່ວ່າຜູ້ຊາຍ ບໍ່ວ່າຄອບຄົວທຸກຍາກ ບໍ່ວ່າຄອບຄົວພິການ ປ່າ ລັກນ້ອງປ່າ ເພິ່ນມາແຈກເຂົ້າໜົມໃຫ້ອີກ ຊິພໍຢູ່ບໍ່ເຂົ້າໜົມນີ້? ນາຍບ້ານເພິ່ນແຈ້ງຕື່ມອີກ ຢ້ານວ່າປະຊາຊົນບໍ່ເຂົ້າໃຈ ທີ່ເພິ່ນອະທິບາຍເມື່ອກີ້ນີ້ ນາຍບ້ານເພິ່ນແຈ້ງເປັນພາສາເຮົານີ້ແຫຼະ ເບິ່ງຕາມຮູບນີ້ແຫຼະ ເຮົາເລືອກ ເພາະວ່າເຂົາຊິປ່ອນບັດເລືອກເອົາຊັ້ນນະ. ໃຫ້ເອົາຂໍ້ມູນອອກມາວ່າມື້ນີ້ຊິໄດ້ອີ່ຫຍັງແທ້ ຄືເພິ່ນເວົ້າ ຊິເຮັດເຮືອນໂພຊະນາການບໍ່ ຄອບຄົວບໍ່ ຫຼືຊິເອົາຕະຫຼາດບໍ່ ຫຼືຊິເອົາສາງເກັບແນວພັນພືດບໍ່ ແຕ່ມັນກໍຊິບໍ່ເໝາະບ້ານເຮົາເນາະ ໄຟຟ້າກໍເອົາເຂົ້າໄດ້ ບໍ່ແມ່ນວ່າບໍ່ໄດ້ ແຕ່ວ່າໄປໄວ້ເປັນແຜນລັດຖະບານ ແຕ່ວ່າໄວ້ເປັນອັນດັບທີສອງ ທີສາມ ເພາະວ່າເປັນຫຍັງເຮົາຊິບໍ່ໃຫ້ ເປັນຫຍັງ ຢາກໃຫ້ ຢາກໃຫ້ ແຕ່ເງິນເຮົາບໍ່ພໍ ເວົ້າງ່າຍເນາະ ມັນໄກຫຼາຍ ຄວາມເປັນໄປມັນບໍ່ໄດ້ເດ້ ຄັນເຮົາມີເງິນພໍນີ້ບໍ່ຍາກ ເອົາເຂົ້າໄວ້ໃນແຜນທີສອງ ທີສາມ ເພື່ອ ຜູ້ຊາຍນີ້ມານັ່ງເຕົ້າໂຮມຢູ່ຫ້ອງນີ້. ຊາຍ ຜູ້ຊາຍແອມເຮົາເນາະ. ແລ້ວເຮົາສະເໜີຊື່ກິດຈະກຳເລີຍເນາະ ນີ້ກິດຈະກຳ ເອົາແມ່ ໃຫ້ເບນແນບນີ້ ເຮົາ ເປັນໄຟ ໄຟເນາະ ໄຟຟ້າ ຈະຫາໜ້າເສັ້ນເປົ່ານຳ. ເປັນຫຍັງຈຶ່ງຕ້ອງການໄຟຟ້າ? ໄດ້ໄວ້ ໄດ້ໄຟຟ້າ ປະຊາຊົນກໍຕອບແບບ ປະຊາຊົນ ຢາກໄດ້ໄຟຟ້ານີ້ຍ້ອນ ຍ້ອນຄວາມສະດວກສະບາຍຫຼາຍຢ່າງ ໄຟຟ້າ ແລະ ຄວາມຕ້ອງການສູງເນາະ ໄຟຟ້າ. ຊິເພີ່ມອີກບໍ່? ເພີ່ມນັ້ນອີກ ຈະເອົາງົບປະມານ ນ້ຳບໍ່ຄວນໃຫ້ມັນຈັບແຖວອັນນັ້ນ ສາມາດຫຼຸດຜ່ອນຄວາມສ່ຽງໄດ້. ຕ້ອງຫຍັງ? ຕ້ອງຮັກສາ ຮັກສາ ແລະ ຄວາມລະມັດລະວັງ ລະມັດລະວັງ ຕ້ອງມີຄວາມສະຕິ ຄວາມລະມັດລະວັງ ບໍ່ໃຫ້ຫຼິ້ນຫ້າຫ້າມສາມສີ່. ຖືວ່າຮຽບຮ້ອຍເນາະ ກິດຈະກຳທີ່ເພິ່ນເຮັດໃຫ້ພວກເຮົາປະຊາຊົນຕອບ ເພິ່ນຂຽນໄວ້ໃນເຊຍຫັ້ນ. ຈັກໜ້ອຍເຮົາສະຫຼຸບ ແລ້ວກໍເບິ່ງຜູ້ຍິງເຂົາຢາກໄດ້ຫຍັງ ແລ້ວກໍສະຫຼຸບນຳກັນ ສະຫຼຸບແລ້ວກໍເຮັດຫຍັງບັດນີ້ ເລືອກຕັ້ງນາຍບ້ານໃໝ່ເລີຍ. ຕອນນີ້ພວກເຮົາກໍອອກຈາກຫ້ອງແລ້ວ ເຂົາເຈົ້າກຳລັງສັງລວມຄົນທີ່ເຮົາຕ້ອງການຫວ່າງກີ້ນີ້ ຈັກເຂົາຊິເຮັດແບບໃດຕໍ່ອີກ. ນ້ຳລິນນີ້ແມ່ນນ້ຳລິນເຂົ້າເຮືອນເດີ ເອົາຮູບນີ້ບໍ່ແມ່ນເຂົ້າເຮືອນ ແຕ່ວ່ານ້ຳລິນນີ້ເຂົ້າເຮືອນ ລະບົບຕໍ່ໄປ. ເຂົາເຈົ້າໃຫ້ປ້ອນອີກ ເອົາໃນອັນນັ້ນ ສາລີມາປ້ອນໄວ້ ມັກອັນໃດກໍປ້ອນໃສ່ ປ້ອນຢູ່ນີ້ແລ້ວກໍໄປປ້ອນຢູ່ຫັ້ນອີກ. ອາຈັກລົງ ເອີ ວ່າເຮົາເດັກໆ ຈັກເຮົາ ດຽວຈັກເດັນຕຸຍ ເອີ ຕຸຍ ອາຈັກ ເອີ ລະເຂົາລີໃຫ້ປາ. ມັກຕົວໃດນີ້ເລືອກເອົາ. ເຊປີຈາມເປັນລາຈັກລະງ່າຍ 35. ເຂົາເຈົ້າກຳລັງນັບໄມ້ສາລີ ຫຼືວ່າແກ່ນສາລີ ເບິ່ງວ່າອັນໃດຫຼາຍກວ່າ. ຜົນສັງລວມກໍໄດ້ສ່ຳນີ້ແຫຼະ. ໄຟຟ້ານີ້ສູງທີ່ສຸດ ເຂົາຕ້ອງການ ແລ້ວນ້ຳລິນ ເນາະ ຄັກແລ້ວ ຢູ່ບ້ານນີ້ນັກຂ່າວຫຼາຍຢູ່. ຕອນນີ້ນ້ຳໃຊ້ ອາດຈະເປັນໂຄງການ ປສກ ກະແມ່ນ ໂຄງການລັດກະແມ່ນເນາະ ຢູ່ນີ້. ແຕ່ວ່າໂຕສີຟ້ານີ້ແມ່ນ ມັນຢູ່ໃນກອບຂອງການສະໜັບສະໜູນຂອງໂຄງການປັບປຸງຊີວິດການເປັນຢູ່ ແລະ ປັບຕົວການປ່ຽນແປງດິນຟ້າອາກາດນັ້ນນະ ຫຼືວ່າ ປສກ ຫັ້ນ. ຢູ່ໃນຄະແນນ ໄດ້ຄະແນນມາແລ້ວ ອັນທີໜຶ່ງກໍໄຟຟ້າແລ້ວ ເຮັດດີຫັ້ນແຫຼະ ຢາກໄດ້ ແຕ່ວ່າເບິ່ງງົບປະມານກ່ອນ. ຄືຊາວບ້ານເຮົາແມ່ນ ສອງ ໄຟຟ້າຄະແນນພຽງສູງ ນີ້ສາມ ສີ່ ອັນນີ້ທີຫ້າເນາະ ນີ້ແມ່ນໂຄງການບໍ່ສະໜັບສະໜູນນະ. ອັນນີ້ເປັນທີຫ້າ ແລ້ວການນີ້ ຫຼັງຈາກນັ້ນແຫຼະ ພວກນີ້ເຮົາຊິເອົາໄປປຶກສາຫາລືກັນຢູ່ເມືອງ. ຖືວ່າສຳເລັດເສັດສິ້ນການເຕົ້າຮວມຄັ້ງນີ້. ໝູ່ບ້ານຫ້ວຍໄລ່ເຂົາກໍຍ່າງກັບບ້ານເຂົາຢູ່ລຸ່ມຫັ້ນ ທາງບ້ານເຮົາກໍກັບໄປທາງນີ້. ນາ ຕັ້ງນັ່ງ.